ສະບາຍດີທຸກຄົນ, ມື້ນີ້ຊິພາທຸກຄົນຂີ່ລົດໄປເກາະເກົ້າເມກາມາດນຳກັນເນາະ. ລອງເບິ່ງວ່າເສັ້ນທາງຕັ້ງແຕ່ທາດຫຼວງໄປຮອດເກາະເກົ້າເມກາມາດເນາະ ຊິເປັນແບບໃດເນາະ. ຕອນກາງຄືນແບບນີ້ຄົນຊິທ່ຽວທາງຫຼາຍບໍ່ ຈັ່ງໃດເນາະ. ດຽວເຮົາໄປລໍນຳກັນເລີຍ. ທີ່ຈິງຂ້າພະເຈົ້າສ່ວນໂຕອີ່ຫຼີເນາະ ເປັນຄົນທີ່ມັກຂີ່ລົດຈັກເລາະຫຼິ້ນນຳໃນເມືອງກາງຄືນເນາະ, ຊຶມຊັບບັນຍາກາດຫຍັງຫຼາຍໆຢ່າງເນາະ. ລອງເບິ່ງນຳກັນວ່າເສັ້ນທາງທີ່ຈະໄປ ສັງເກດເນາະ ມື້ນີ້ມັນ ຖ້າຖາມວ່າລົດຫຼາຍບໍ່ ກໍບໍ່ເຖິງກັບວ່າລົດຕິດເນາະ, ກະທາງໄປງ່າຍມາງ່າຍ ກໍຊິວ່າກໍໄດ້ເນາະ. ໂດຍ ເຊິ່ງຕອນນີ້ເຮົາກຳລັງຂີ່ລົດຜ່ານທາງໂຕເດີ່ນທາດຫຼວງໄປໂຕນີ້ເນາະ. ໂດຍນະ ເຊິ່ງທາງໜ້າກໍຊິແມ່ນໄຟແດງ ບໍ່ແມ່ນໄຟແດງເນາະ ເອີ້ນວ່າທາງໜ້າກໍຊິເປັນໂຕວົງວຽນທາດຫຼວງເນາະ ກ່ອນທີ່ຈະໄປຮອດທາງຢູນິເທວທາງພຸ້ນແຫຼະເນາະ. ໂດຍ ເຊິ່ງກະບັນຍາກາດຄ່ອນຂ້າງຈະຮົ່ມລື່ນດີເນາະມື້ນີ້ເນາະ, ຝົນຕົກຫາກະແລ້ວແດ່ນະ ກໍເລີຍຮູ້ສຶກວ່າມັນເຢັນດີເນາະນະ. ໂດຍ ແລ້ວກະບ່ອນນີ້ເນາະ ຊິເປັນວົງວຽນທາດຫຼວງເນາະ, ເພິ່ນເອີ້ນວ່າວົງວຽນທາດຫຼວງ. ເຊິ່ງຕອນນີ້ເຮົາກຳລັງຈະຂີ່ຊື່ອອກໄປເນາະນະ. ສັງເກດຟາກເບື້ອງຊ້າຍມືຂອງຂ້າພະເຈົ້າເນາະ, ໂຕນີ້ມັນຊິເປັນບ່ອນທີ່ເຂົາເຈົ້າສາກໄຟລົດໄຟຟ້າຫຍັງຕ່າງໆ ຢູ່ເນາະນະ. ໂດຍ ເຊິ່ງກາຍນີ້ໄປກໍຊິເປັນພວກຮ້ານຫວຽດຫຍັງຕ່າງໆ ຄ່ອນຂ້າງຈະຫຼາຍໃນສ່ວນນີ້ໂດຍນະ. ທີ່ທຸກຄົນເຫັນຢູ່ທາງຟາກເບື້ອງຂວາມືຂອງຂ້າພະເຈົ້າທີ່ເປັນເຕັນແດງເນາະ, ໂຕນີ້ຊິເປັນ ເອີ້ນວ່າເປັນບ່ອນທີ່ເຂົາເຈົ້າມັກມາກິນຈຸ່ມກິນຈຳຫຍັງຕ່າງຫຼາຍໆຢ່າງຢູ່ນີ້ໂດຍເນາະນະ. ເຊິ່ງກໍສັງເກດນຳກັນ ບັນຍາກາດຄືນນີ້ມັນຮູ້ສຶກວ່າຮົ່ມລື່ນຫຼາຍ ດີຫຼາຍໂດຍເນາະ. ໂດຍ ເລີ່ມຈາກຈຸດນີ້ໄປເນາະ ກະຊິມີເປັນພວກຮ້ານຫວຽດຫຍັງຕ່າງຄ່ອນຂ້າງຈະຫຼາຍ, ບໍ່ວ່າຊິເປັນຮ້ານອາຫານຫວຽດນາມຫຍັງຕ່າງ ຄ່ອນຂ້າງຈະມີຫຼາຍແຖວນີ້ເນາະ. ໂດຍເນາະ ທັງສອງຂ້າງທາງເລີຍເນາະ. ສັງເກດວ່າລົດຄ່ອນຂ້າງຈະຈອດຢູ່ແຄມທາງຄ່ອນຂ້າງຈະຫຼາຍເນາະ, ຢູ່ທາງຟາກເບື້ອງຂວາມື ເບື້ອງຊ້າຍມືຕ່າງໆ ກະຊິເປັນຮ້ານຫວຽດ ຮ້ານພວກຂາຍຂອງກິນຫຍັງຕ່າງ ຫຼືແມ້ກະທັ່ງຮ້ານອາຫານທີ່ເປັນຂອງຫວຽດນາມຕ່າງໆເນາະ. ບໍ່ແນ່ໃຈວ່າທຸກຄົນເຄີຍມາລອງກິນຮ້ານອາຫານຢູ່ຫວຽດນາມແຖວນີ້ແລ້ວບໍ່ນະ. ໂດຍ ທາງໜ້າເນາະ ກະຊິເປັນ ໃກ້ໆຊິຮອດກະຊິເປັນພວກປ້ຳ ປຕທ ຂອງນາໄຊແລ້ວໂຕນີ້ເນາະ. ບໍ່ຮູ້ວ່າທຸກຄົນຢູ່ແຖວໆໃດແດ່ໂຕນີ້ໂດຍເນາະນະ. ໂດຍ ເຊິ່ງອັນນີ້ເປັນທາງທີ່ຂ້າພະເຈົ້າເອີ້ນວ່າມັກທ່ຽວວຽກທຸກມື້ທຸກມື້ເລີຍເນາະນະ. ກໍເລີຍວ່າ ໂອເຄ ຢາກເອົາມາໃຫ້ທຸກຄົນເບິ່ງວ່າບັນຍາກາດຂອງການທ່ຽວໄປວຽກ ຫຼືແມ້ກະທັ່ງບັນຍາກາດຂອງການອອກບ້ານກາງຄືນຂອງຂ້າພະເຈົ້າແບບໃດໂດຍ. ທາງໜ້າເນາະ ສັງເກດເບື້ອງຂວາມືກໍຊິເປັນຕຶກຂອງຢູນິເທວໄປລະໂຕນີ້ເນາະ. ເຊິ່ງກ່ອນໜ້ານີ້ຢູນິເທວຮູ້ສຶກວ່າເປັນຕຶກນ້ອຍໆ ແຕ່ວ່າຮູ້ສຶກວ່າປັດຈຸບັນຄ່ອນຂ້າງຈະພັດທະນາໄປຫຼາຍລະ ເລື່ອງຂອງຕຶກຢູນິເທວຫຍັງກໍໄດ້ເນາະ. ໂດຍ ມາຮອດແຖວນີ້ກໍຊິເປັນໄຟແດງນາໄຊໂຕນີ້ເນາະ ຫຼືວ່າໄຟແດງໂພນໄຊເນາະ, ບໍ່ແນ່ໃຈວ່າຄົນເອີ້ນຊື່ກໍຈະໄດ້ໂຕນີ້ເນາະ. ເຊິ່ງຖ້າໄປຊື່ເນາະ ກໍຊິເປັນທາງອອກຕະຫຼາດເຊົ້າທາງພຸ້ນແຫຼະ, ຖ້າລ້ຽວຂວາເນາະ ກໍຊິອອກທາງກະຊວງອຸດສາຫະກຳ ທາງການຄ້າທາງນັ້ນພຸ້ນເນາະ. ສ່ວນຖ້າເຮົາລ້ຽວຊ້າຍກໍຊິອອກທາງໂຕພິດຊາແຖວນັ້ນພຸ້ນເນາະ. ໂດຍເນາະນະ ໂດຍ ເຊິ່ງຕອນນີ້ເຮົາກຳລັງຖ້າໄຟແດງຢູ່ ກໍຊິອອກໄປທາງເກາະເກົ້າເມກາມາດ. ເຮົາຢາກຮູ້ວ່າປັດຈຸບັນເກາະເກົ້າເມກາມາດມັນເປັນຈັ່ງໃດແລ້ວນະ ກໍເລີຍວ່າຈະພາທຸກຄົນໄປເບິ່ງນຳກັນໂດຍ. ທາງໜ້າ ເຮົາຂີ່ລົດກາຍໄປທາງນີ້ ທາງໜ້າເນາະ ຢູ່ຟາກເບື້ອງຂວາມືຂອງຂ້າພະເຈົ້າເນາະ ສັງເກດຮ້ານທີ່ເປັນດາວແດງ ອັນນີ້ຊິເປັນຮ້ານນົວໂຕນີ້ເລີຍເນາະ. ຮ້ານນົວຊິເປັນຮ້ານອາຫານພວກສະໄຕ ຮ້ານສະໄຕບ້ານເຮົາແຫຼະ ຄັນຊິວ່າກໍໄດ້ເນາະ. ໂດຍ ເຊິ່ງໃນນັ້ນບອກເລີຍວ່າ PR ງາມແຮງ ຂ້າພະເຈົ້າເຄີຍໄປເທື່ອໜຶ່ງລະ ແຕ່ກໍບໍ່ໄດ້ໃຊ້ບໍລິການທາງ PR ດອກ ແຕ່ວ່າຮູ້ສຶກວ່າ PR ນ້ອງໆໜ້າຮັກຫຼາຍຢູ່ໃນນັ້ນ. ໂອເຄເນາະ ຈາກນີ້ໄປເນາະ ກໍໃກ້ຊິຮອດ ທາງລົງ ເຂົາເອີ້ນວ່າທາງລົງພິດຊາຄອມພານີເນາະ ເພື່ອຈະໄປ ກກ ເມກາມາດເນາະ ຫຼືເຮົາເອີ້ນວ່າ ກກ ໂພນສີນວນບໍ່ ທຸກຄົນເອີ້ນວ່າຈັ່ງໃດດ້ວຍນະ. ອັນນີ້ເຮົາກໍຊິຮອດແລ້ວ ມັນຊິເປັນພວກຮ້ານອາຫານເກົາຫຼີ ເຮົາກໍຫຼາຍເນາະ. ຄັນຊິເວົ້າເນາະ ໂຊນຢູ່ທາງກກ ແຖວນີ້ກໍຊິເປັນໂຊນຂອງທາງເກົາຫຼີ ຄ່ອນຂ້າງຈະຫຼາຍເນາະ ພວກຮ້ານອາຫານເກົາຫຼີເນາະ. ຄືຢູ່ນາໄຊກໍຊິເປັນພວກຮ້ານຫວຽດ ຮ້ານອາຫານຫວຽດຕ່າງໆ ແຕ່ວ່າຖ້າເປັນໂຊນໂພນສີນວນ ມັນຊິເປັນເອີ້ນວ່າຊອຍເກົາຫຼີທີ່ຄົນຮູ້ຈັກກັນ. ເຊິ່ງແນ່ນອນແຖວນີ້ທຸກໆປ້າຍໂຄສະນາ ຫຼືແມ້ກະທັ່ງປ້າຍຮ້ານຕ່າງໆ ມັນຄ່ອນຂ້າງຈະປະກອບດ້ວຍພາສາເກົາຫຼີມາຄ່ອນຂ້າງຈະຫຼາຍເລີຍເນາະ. ເຮົາກໍໃກ້ຊິຮອດແລ້ວເນາະ ໂຕເນາະ ໂດຍເຮົາຜ່ານໂຕນີ້ໄປໜ້ອຍໜຶ່ງກະ ນີ້ສັງເກດເຫັນບໍ່ ປ້າຍຂອງກາກ້າເນາະ ຟາກເບື້ອງຂວາມືຂອງຂ້າພະເຈົ້າເນາະ. ອັນນີ້ເອີ້ນວ່າເປັນ ກກ ເມກາມາດໂດຍເນາະ. ເຮົາເບິ່ງນຳກັນວ່າ ທີ່ຈິງລອງເບິ່ງວ່າ ກກ ເມກາມາດ ເພິ່ນຊິມີການປ່ຽນແປງຫຼືຫຍັງຕ່າງຫຼາຍໆແດ່ໂຕເນາະ ລອງເບິ່ງນຳກັນ. ຕອນນີ້ເຮົາເຂົ້າມາໃນ ກກ ເມກາມາດແລ້ວໂຕເນາະ. ດຽວເຮົາຊິຈອດລົດໄວ້ເລີຍ ແລ້ວກະເຮົາຊິຍ່າງເຂົ້າໄປເລາະໃນ. ມື້ນີ້ຂ້າພະເຈົ້າເອົາລົດຈັກມາເນາະ ເພາະວ່າຢາກຊຶມຊັບບັນຍາກາດຫຍັງຕ່າງ ຢູ່ໃນ ກກ ເມກາມາດ ຫຼືຫຍັງຕ່າງເນາະ. ດຽວນີ້ ໃນຝັ່ງທີ່ເປັນໂຊນດ້ານນອກເນາະ ກໍຊິມີພວກຮ້ານອາຫານ ຫຼືຮ້ານຄ້າຕ່າງໆ ທີ່ເປັນຂອງເກົາຫຼີ ຄ່ອນຂ້າງຈະຫຼາຍເນາະ ສັງເກດ. ແຕ່ກໍຊິມີຈີນມາປະສົມໜ້ອຍໜຶ່ງເນາະ ຄືຕົວຢ່າງຄືວິກມາດເນາະ ຫຼືກໍມີເຊຍເນາະ ກໍຊິເປັນຂອງຈີນເນາະນະ. ແຕ່ວ່າ ແລະ ຄັນຊິເວົ້າວ່າຄ່ອນຂ້າງຈະ ໂລເຄຊັນຄ່ອນຂ້າງຈະດີໄດ໋ ເພາະວ່າພະນັກງານຕ່າງໆ ເຂົາເຈົ້າມັກມາຫຼິ້ນມາກິນແຖວນີ້ຄ່ອນຂ້າງຈະຫຼາຍເນາະ ແມ້ກະທັ່ງມີເຊຍຕ່າງເນາະ. ອັນນັ້ນກໍຊິເປັນກາກ້າເນາະ ທຸກຄົນເນາະ ສັງເກດເຫັນເນາະ. ຕອນນີ້ເຮົາຊິຍ່າງເຂົ້າໄປໃນ ກກ ເມກາມາດນຳກັນ ລອງເບິ່ງ. ຕອນນີ້ກໍຊິເປັນ ເຮົາຊິເຂົ້າໄປໃນ ກກ ເມກາມາດນຳກັນເນາະ. ຮູ້ສຶກວ່າບ່ອນຈອດລົດຢູ່ໃນ ກກ ເມກາມາດ ຄ່ອນຂ້າງຈະກວ້າງຂວາງຫຼາຍເນາະນະ ເຊິ່ງເພິ່ນຄ່ອນຂ້າງຈະມີຫຼາຍບ່ອນ ບ່ອນຈອດລົດເພິ່ນ ຢູ່ບ່ອນນີ້ ແລ້ວກໍໂຊນຂອງຢູ່ຂ້າງໆເດີ່ນເຕະບານຂອງພີທີ ກໍເປັນຂອງເພິ່ນຄືກັນ. ເຂົ້າມາໃນນີ້ກໍທາງໜ້າກໍສັງເກດເນາະ ກໍຊິມີໂຊນວັດໃຈພໍ່ແມ່ ກໍຄືໂຊນເດັກນ້ອຍຊີ້ເນາະ. ເຂົ້າໄປໃນຕື່ມເນາະ ມື້ນີ້ທີ່ຈິງຕອນຂ້າພະເຈົ້າເຂົ້າມາກໍເກືອບປະມານ 8 ໂມງ 8 ໂມງປາຍລະ ຄົນກໍເລີ່ມໜ້ອຍ ບໍ່ຄ່ອຍຫຼາຍປານໃດເນາະ. ແຕ່ວ່າຖ້າປົກກະຕິ ຖ້າເປັນຕອນສວຍຫຍັງຕ່າງແມ່ນ ທີ່ເຄີຍເຫັນແມ່ນຄ່ອນຂ້າງຈະຄົນຫຼາຍແຮງຢູ່ໃນ ກກ ເມກາມາດເນາະ. ໃນ ກກ ເມກາມາດເນາະ ທີ່ຂ້າພະເຈົ້າເຫັນ ມັນຈະມີຢູ່ຫຼັກໆ ກໍຊິປະມານສອງເກືອບສາມໂຊນເນາະ. ໂຊນທີ່ຂ້າພະເຈົ້າກຳລັງຍ່າງເລາະກໍຊິເປັນໂຊນໃນຝັ່ງຂອງໂຈອາເນາະ. ໂຈອາກໍຊິເປັນພວກເຄື່ອງໃຊ້ຕ່າງໆພາຍໃນບ້ານ ພວກ household item ຕ່າງໆເນາະ. ບໍ່ວ່າຊິເປັນພວກຂອງຈຸກຈິກເດັກນ້ອຍຕ່າງໆ ທີ່ວ່າຊື້ເປັນຂອງຫຼິ້ນຂອງຫຍັງເດັກນ້ອຍ ຄ່ອນຂ້າງຈະຫຼາຍຢູ່ໃນນີ້ເນາະ. ໂດຍ ເຊິ່ງໂຕນີ້ຊິເປັນໂຊນຂອງໂຈອາເພິ່ນເອີ້ນເນາະ. ໂດຍ ໃນໂຊນຂອງໂຈອາ ຄ່ອນຂ້າງຈະມີເຄື່ອງໃຊ້ຄ່ອນຂ້າງຈະຫຼາກຫຼາຍເນາະ. ກໍຊິມີພວກ ສັງເກດບໍ່ ຊິເປັນພວກສາຍ power bank ຕ່າງໆ ຫຼືແມ່ນໂຕສາຍຊາກແບັດຕ່າງໆ ເຮົາຈະມີຢູ່ນີ້ຄືກັນດ້ວຍ. ພວກເຄື່ອງໃຊ້ໃນບ້ານຕ່າງໆເນາະ ກໍຊິມີດ້ວຍເນາະ. ຖົງເທົ້າ ຫຼືຫຍັງນີ້ ມີພວກເຄື່ອງໃຊ້ ເຊັ່ນ ບໍ່ແນ່ໃຈວ່າແມ່ນຫຍັງເນາະນະ ໂດຍ ຄົນຄ່ອນຂ້າງຈະຍັງມາເລາະຢູ່ເນາະ ໃນ ກກ ເມກາມາດ ໃນຊ່ວງກ່ອນປະມານ 7 8 ໂມງ ຄ່ອນຂ້າງຈະມີຢູ່ເນາະ. ແມ່ພາລູກມາເລາະບໍ່ ຊື້ຂອງຫຼິ້ນຫຍັງຕ່າງໆ ຫຼືແມ້ກະທັ່ງເຄື່ອງໃຊ້ຕ່າງໆ ມີຫຼາຍເນາະ. ໂຊນຕໍ່ມາຊິເປັນພວກໂຊນຂອງເຟີນີເຈີເນາະນະ. ໂຊນເຟີນີເຈີຄ່ອນຂ້າງຈະມີພວກ ໜ້າຈະເປັນສິນຄ້າຂອງແບຣນນຳເຂົ້າຂອງເພິ່ນແຫຼະ ບໍ່ວ່າຊິເປັນອາຊາເລບໍ່ ຫຼືແມ່ນເນເຈີອາດຕ່າງໆ ໂດຍເນາະ ໂດຍ ຍ່າງໄປທາງນີ້ເນາະ ກໍຊິເປັນ ຮູ້ສຶກວ່າພື້ນທີ່ຂອງກກອກເມກາມາດມັນຈະຫຼາຍ ດູຄ່ອນຂ້າງຈະກວ້າງແຮງເນາະ ມີອີ່ຫຍັງຫຼາຍໆຢ່າງໃຫ້ຄົນເລືອກເນາະ. ທີ່ຂ້າພະເຈົ້າມານີ້ເນາະ ກະຂໍອະນຸຍາດເປີຍໆໄວ້ໜ້ອຍໜຶ່ງ ຄືບໍ່ໄດ້ຂາດສະປອນຊົງສະປອນເຊີຫຍັງເນາະ ແຕ່ວ່າຢາກມາເລາະ ຢາກໃຫ້ທຸກຄົນມາເຫັນວ່າຢູ່ໃນກກອກເພິ່ນມີຫຍັງຂາຍແດ່ເນາະ. ບາງເທື່ອຄົນທີ່ຍັງບໍ່ເຄີຍມາເນາະ ກະສາມາດພາລູກພາຫຼານໄປເລາະເບິ່ງໄດ້ໂຕນີ້ເນາະ. ໂດຍ ໂຊນມາທາງນີ້ກໍຊິເປັນພວກໂຊນເຄື່ອງໃຊ້ໄຟຟ້າເນາະ ຕ່າງໆເນາະ ກໍຊິເປັນພວກຂອງເຄພາຊາໄປລະຕອນນີ້ເນາະ. ພວກມີພວກແອ ແມ້ກະທັ່ງພວກໝໍ້ຫຸງເຂົ້າຫຍັງຕ່າງເນາະ ເຄື່ອງໃຊ້ໃນບ້ານ ພວກຕູ້ຢົງຕູ້ເຢັນຫຍັງຕ່າງ ແມ້ກະທັ່ງເຄື່ອງຊັກຜ້າເນາະ ມີຫຼາຍເນາະ. ອັນນີ້ໂຊນທີ່ຂ້າພະເຈົ້າກຳລັງຍ່າງໄປຕື່ມອີກບ່ອນໜຶ່ງ ກໍຊິເປັນພວກໂຊນເຄື່ອງໃຊ້ ເລື່ອງເຄື່ອງກິນລະບາດນີ້ເນາະ ຊິເປັນພວກສິນຄ້າຫຍັງຄ່ອນຂ້າງຈະຫຼາກຫຼາຍເນາະ. ຮູ້ສຶກວ່າກກອກເພິ່ນຄ່ອນຂ້າງຈະມີສິນຄ້າຫຼາກຫຼາຍໄດ໋ນີ້ເນາະ. ກໍຊິມີພວກສິນຄ້າທີ່ເປັນໂຊນຕ່າງໆເນາະ ບໍ່ວ່າຊິເປັນໂຊນ Global Avenue ເນາະ ເຊິ່ງໃນນັ້ນກໍຊິມີພວກສິນຄ້ານຳເຂົ້າຕ່າງໆ ທີ່ຄ່ອນຂ້າງຈະຫຼາກຫຼາຍເນາະ. ຂ້າພະເຈົ້າຍ່າງເລາະເຂົາຈົນວ່າ ປ້າ ເຄື່ອງເຂົາເຈົ້າຫຼາຍແຮງເລີຍໂຕນີ້ເນາະ. ໂດຍ ດຽວລອງເບິ່ງວ່າຜູ້ໃດເນາະ ສາມາດລອງໄປເລາະລອງເບິ່ງໄດ້ ກກອກເມກາມາດ ເພິ່ນຈະມີຫຍັງຫຼາຍໆຢ່າງທີ່ໜ້າສົນໃຈເນາະ. ໂດຍ ແລະໂຊນດ້ານນອກເນາະ ກໍຈະເປັນພວກໂຊນພວກອາຫານຕ່າງໆ ພວກ F&B ເນາະ ມີຄ່ອນຂ້າງຈະຫຼາກຫຼາຍເນາະ. ໂດຍກໍຊິມີພວກຂຽງທີ່ຂ້າພະເຈົ້າເຫັນເນາະ ມີບອນຊອນ ມີກກອກແຊບຫຍັງຕ່າງໆເນາະ ຫຼືກກອກສະເຕຊັນ ອັນນີ້ຂຽງເນາະ. ໂດຍ ໂອເຄເນາະ ກະມື້ນີ້ຂອບໃຈທຸກຄົນຫຼາຍໆ ທີ່ວ່າເບິ່ງຄລິບນຳຂ້າພະເຈົ້າຕັ້ງແຕ່ຕົ້ນຈົນຈົບເນາະນະ. ສຳລັບຄົນໃດທີ່ຕ້ອງການໃຫ້ຂ້າພະເຈົ້າໄປເລາະບ່ອນໃດ ຫຼືຢາກໃຫ້ພາໄປບ່ອນໃດ ມັນສາມາດແນະນຳມາໄດ້ເນາະ. ຢ່າລືມກົດໄລກົດແຊ ແລ້ວກະຂອບໃຈທຸກຄົນຫຼາຍໆທີ່ຕິດຕາມ. ຂອບໃຈຫຼາຍໆ. ດຽວພົບກັນໃໝ່ໃນຄລິບໜ້າ. ຂອບໃຈ.